ນະ. ຍັງບໍ່ໄດ້ໝົດເລີຍນີ້ ຍັງບໍ່ໄດ້ໝົດເລີຍນີ້. ອັນນະ ເປັນຫຍັງບໍ່ຈູບກັນ ເຂົາຖ່າຍໂກະຖ່າຍ. ໂອ້ຍ ໂອ້ຍ ຄືເຫັນ ມາພີ້ ມາພີ້ແດ່ ມາພີ້ແດ່ ມາພີ້ ມາພີ້. ເອົາ ໃບດຽວ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຕົ້ນ Channel. ໃນຄລິບນີ້ກໍຈະພາພໍ່ແມ່ພີ່ນ້ອງໄປຊົມພາບບັນຍາກາດ ໃນການໄປຮ່ວມສົ່ງສະການຂອງພໍ່ໃຫຍ່ວົງຢູ່ບ້ານດົງຄຳໝື່ນ. ຢູ່ພາຍໃນງານກໍຈະເຕັມໄປດ້ວຍຍາດຕິພີ່ນ້ອງ ແລະກໍພໍ່ແມ່ພີ່ນ້ອງຊາວບ້ານບ້ານດົງຄຳໝື່ນເນາະ ທີ່ໄດ້ໄປຮ່ວມງານໃນຄັ້ງນີ້. ພາບທີ່ບ່າວຕົ້ນເກັບມາຈະເປັນພາບພາກບ່າຍເນາະ ແມ່ນວິດີໂອທີ່ຕອນເພິ່ນກຳລັງຊິເອົາສົບລົງໄປປ່າຊ້າ. ແຕ່ກ່ອນຈະໄປປ່າຊ້າຫັ້ນ ເພິ່ນກໍໄດ້ເອົາຍາຄູຂຶ້ນເຮືອນເນາະ ເພື່ອທຳພິທີການຕ່າງໆ ແລະກະໃຫ້ສາມະເນນໃໝ່ ແມ່ຂາວໃໝ່ ໄຫວ້ພະຮັບສິນ. ຫຼັງຈາກເສັດສິ້ນພິທີການຕ່າງໆແລ້ວ ເພິ່ນກໍໄດ້ມີການເຄື່ອນຍ້າຍສົບ ຂົນສົບ ແລ້ວກໍເຄື່ອນສົບເຂົ້າສູ່ປ່າຊ້າ ເຊິ່ງວ່າປ່າຊ້າກໍຫ່າງຈາກບ້ານດົງຄຳໝື່ນໄປກໍປະມານ 1 ກິໂລແມັດ. ເຊິ່ງພິທີກຳຕ່າງໆ ເພິ່ນກໍຍັງຮັກສາແບບດັ້ງເດີມທີ່ວ່າພໍ່ແມ່ພີ່ນ້ອງເຖົ້າແກ່ເພິ່ນເຄີຍປະຕິບັດງານກັນມາແຕ່ບູຮານນະການພຸ້ນແຫຼະພີ່ນ້ອງ. ເປັນຫຍັງບໍ່ຈູບກັນ ເຂົາຖ່າຍໂກະຖ່າຍ. ໂອ້ຍ ເຮັດ ເຈົ້າ ເຈົ້າ ເຈົ້າ. ໂອ້ຍ ເອົາແຕ່ຜູ້ດຽວກັນ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ວິນາສັນຕຸ. ພໍ່ເຖົ້າວົງເອີຍ ບັດນີ້ເຈົ້າກໍກາຍເປັນຜີ ຜີເປັນເພິ່ນແລ້ວ. ພວກຂ້ອຍເປັນລູກຂອງພຸດທະເຈົ້າ ເປັນຫຼານຂອງພຸດທະເຈົ້າ ຊິໄດ້ນຳພາເຈົ້າຂຶ້ນສູ່ສະຫວັນ. ກາຍໃດ ວາຈາໃດ ຈິດໃຈໃດ ທີ່ພວກລູກໄດ້ສະຫຼັ້ງພັ້ງພາດ ໄດ້ກະທຳໂດຍບໍ່ໄດ້ຕັ້ງໃຈ ທີ່ເປັນຄຳເວົ້າກໍດີ ດ້ວຍກາຍກໍດີ ດ້ວຍໃຈກໍດີ ທີ່ທຳບໍ່ດີຕໍ່ພໍ່ເຖົ້າ ຂໍໃຫ້ພໍ່ເຖົ້າຈົ່ງອະໂຫສິກຳໃຫ້ພວກລູກພວກຫຼານທຸກຜູ້ທຸກຄົນ ຂໍຢ່າໄດ້ມີບາບ ມີກຳ ມີເວນ ຢ່າໄດ້ຈອງກັນເຊິ່ງກັນແລະກັນເລີຍ. ສ່ວນວ່າບາບໃດ ກຳໃດ ທີ່ພໍ່ເຖົ້າວົງກະທຳຕໍ່ລູກຫຼານທຸກຄົນ ຂໍໃຫ້ພໍ່ເຖົ້າວົງຈົ່ງໄປສູ່ສຸຄະຕິ ແລະກໍຂ້າເທີນ. ສ່ວນວ່າໄຮ່ນາຮົ້ວສວນເຮືອນຊານ ງົວຄວາຍ ວັດຖຸເຂົ້າຂອງທັງຫຼາຍ ພວກລູກຫຼານໝົດທຸກຄົນ ຂໍໄຖ່ຂໍຖອນເປັນເງິນຈຳນວນ 200 ລ້ານກີບ ໃຫ້ພໍ່ເຖົ້ານຳປັດໄຈສ່ວນນີ້ໄປຊື້ເອົາຂ້າງໜ້າ ແລະກໍຂ້າເທີນ. ສາທຸ ສາທຸ ອະນຸໂມທາມິ. ສາທຸ ເອົາ ຂາບລົງບາດໜຶ່ງ ສາທຸ ບາດນີ້ ເອົາ. ເອົາລົງ ເອົາລົງ ຜ້າຫົ່ມມາປົກ. ນີ້ ທາງເຂົ້າປາສາດເພິ່ນກໍຈະມາປາຍນ້ຳໃຫ້ຜູ້ທີ່ວ່າມາຮ່ວມງານຊາປະນະກິດສົບເນາະ. ນ້ຳນີ້ກໍບໍ່ໄດ້ຂາຍເປັນເງິນ ເວົ້ານະແມ່ ເວົ້ານະແມ່ ເພິ່ນລົງລະຫາ ຂາຍນ້ຳຟຣີເດີ ບໍ່ໄດ້ເອົາເງິນທາງນີ້ເດີ. ຂາຍນ້ຳຟຣີໄດ້ ຂາຍດີຢູ່ບໍ່? ຂາຍດີຢູ່ບໍ່? ຂາຍດີໄດ໋ ຂາຍດີ. ແມ່ຕັ້ງຫ້າຕຸກນີ້. ຈັ່ງໃດເປັນສາວຍັງບໍ່ມີໃຜບອກ ໝາຍຄວາມເປັນຜູ້ຢູ່ຜູ້ດຽວລາລາ ອັນຜົວສອນນ້ອງບໍ່ມີ. ຈັ່ງໃດຄຳມານີ້ເອີຍ ຫຼາຍປີແລ້ວນ້ອງ ແມ່ຜົວຫ້າມຜົວຫ້າມ ຊິໄກໜ້ານ້ອງຄຳອ່ອນ. ລົງໃສ່ແມ່ເຈົ້າ. ນ້ອງໆ ໃຫ້ປ້າໂຕ ໃຫ້ປ້າໂຕນີ້ ຢ່າງລົງ ພໍດີເທໂລດ ຫາຖິ້ມເລີຍ. ເອົາບໍ່ອອກຊ້ຳ ເອີ ວານໂຍນເລີຍ ເອີ. ໂອ້ ເກືອບໂຍນແຕ່ແຂງ ໂຍນລີດ ພາ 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 ຈັ່ງໃດ ເອີ ຈັ່ງໃດ. ເອົາລົງງາມໆ ເອົາລົງງາມໆ. ແມ່ນ ເຊັນບັດແລ້ວເຂົາ ເອີ ມີແຕ່ລົມກັບທ່ານສົມພອນໄດ້ໄວນະ. ເອີ້ນມາວົງສາແມ່ຍ່ານາງເຈົ້າ. ທ່ານຜູ້ບ່າວບໍ່ຈັກເນາະ. ພອນເລີຍປະເສີດຢູ່ໃນໂລກາ ໂດຍຂໍຂັນລາຍການເຈົ້າອັນກັນເລີດເດີ ຂໍເຊີນທ່ານ. ແມ່ນ ຊິໂອນປ່ຽນຊື່ໃໝ່ ເຂົາຈະເຮັດເລກຊື່ກ່ອນ. ສົ່ງໃຫ້ເອື້ອຍ ເອື້ອຍ. ໄກເດີ ບໍ່ໄດ້ໄກເດີ ບອກເຮົາເລີຍ ບອກເລີຍ ບອກເລີຍ ໄກເລີຍ ໄກເລີຍ ໄກເລີຍ. ອ້າວ ໃຈເຢັນ ໃຈເຢັນ. ຕອນນີ້ເພິ່ນກໍຈະທຳພິທີວາງເພີງສົບເນາະ ຫຼັງຈາກທີ່ວ່າຍາຄູເພິ່ນໄດ້ສູດແລ້ວ ແລ້ວກະວາງຜ້າວາງສະກຸງ ແລ້ວກະໄດ້ມີການວາງເພີງເປັນທີ່ຮຽບຮ້ອຍເນາະ ວາງເພີງເຢັນ ມີຍາຄູ ແລ້ວກະຈົວບວດໃໝ່ ແມ່ຂາວບວດໃໝ່ ແລະ ບັດນີ້ເພິ່ນກໍຈະໄດ້ວາງເພີງຮ້ອນເນາະ ເປັນຂັ້ນຕອນສຸດທ້າຍ ຍັງເຫຼືອແຕ່ອ້າຍເອື້ອຍນ້ອງເນາະ ທີ່ວ່າເພິ່ນຢູ່ໃນນີ້. ປາດອງ ໃບດຽວເລີຍ ມາພີ້ ມາພີ້ແນ່ ມາພີ້ແນ່ ມາພີ້ ມາພີ້ ມາພີ້. ມາພີ້ແນ່ ເອົາ ໃບດຽວ.